ຄວາມຄືບໜ້າລ່າສຸດ, ເຫດການນ້ຳໄຫຼຊຸຢູ່ບ້ານລາດກຶມ ເມືອງງາ, ຕອນນີ້ພົບຮ່າງຫົກຄົນ. ສະໜັບສະໜູນໂດຍທະນາຄານອິນໂດຈີນ. ດັ່ງທີ່ຂ່າວເສດຖະກິດການຄ້າໄດ້ລາຍງານໄປກ່ອນໜ້ານີ້, ໃນຕອນກາງຄືນຂອງວັນທີ 2 ເມສາ 2025 ໃນເວລາ 23 ໂມງ 30 ນາທີ ໄດ້ມີຝົນຕົກໜັກຈົນຮອດເວລາ 1 ໂມງ 25 ນາທີ ຢູ່ຈຸດຫ້ວຍກຶມ, ເນື່ອງຈາກມີການບຸກເບີກເສັ້ນທາງ ແລະ ສ້າງຂົວໃໝ່ຕັດຫ້ວຍ ໂດຍບໍ່ໄດ້ວາງທໍ່ລະບາຍນ້ຳ, ເຮັດໃຫ້ຄູກັນນ້ຳຮັບນ້ຳບໍ່ຢູ່ ຈຶ່ງແຕກເປັນສາເຫດເກີດມີນ້ຳໄຫຼຊຸຮຸນແຮງຂຶ້ນ, ສ້າງຄວາມເສຍຫາຍໃຫ້ແກ່ປະຊາຊົນທີ່ອາໄສຢູ່ດ້ານລຸ່ມ, ໄດ້ຮັບຜົນເສຍຫາຍທາງດ້ານຊີວິດ, ຊັບສິນ, ທີ່ຢູ່ອາໄສ, ເຄື່ອງໃຊ້ຄົວເຮືອນ, ສັດລ້ຽງ, ໂຮງຮຽນ ແລະ ອື່ນໆ. ກ່ຽວກັບເຫດການທີ່ເກີດຂຶ້ນ, ອີງຕາມຂໍ້ມູນລາຍງານລ່າສຸດຈາກທ່ານ ແສງພອນ ເພັງນະລັດ ເລຂາພັກກຸ່ມບ້ານລາດຂະມູນ, ເນື່ອງໃນໂອກາດທີ່ທາງຄະນະທີມງານການນຳຂັ້ນແຂວງ ແລະ ຂັ້ນເມືອງ ໄດ້ລົງກວດກາສະຖານທີ່ຖືກໄພພິບັດນ້ຳໄຫຼຊຸຢູ່ບ້ານລາດກຶມ ລະຫວ່າງວັນທີ 30 ເມສາ 2025 ຫາ 2 ພຶດສະພາ 2025 ນີ້, ນຳໂດຍທ່ານ ຄຳເຜີຍ ງອນວັນຄຳ ຄະນະປະຈຳພັກແຂວງ, ສະພາປະຊາຊົນແຂວງອຸດົມໄຊ ພ້ອມດ້ວຍທີມງານຂັ້ນແຂວງ, ທ່ານ ທອງຄານ ວັດສະດາກອນ ເລຂາພັກເມືອງ ພ້ອມດ້ວຍຄະນະໃຫ້ຮູ້ວ່າ ຕໍ່ກັບເຫດການດັ່ງກ່າວ, ການນຳແຂວງ, ການນຳເມືອງ ກໍໄດ້ສົມທົບບໍລິສັດລົງກວດກາ, ເກັບກຳຂໍ້ມູນ, ປະຊາຊົນເສຍຊີວິດຈຳນວນເກົ້າຄົນ, ຍິງຫ້າຄົນ ແລະ ເຮືອນເສຍຫາຍຈຳນວນໜຶ່ງຫຼັງ ແລະ ຖືກຜົນກະທົບເຮືອນຄົວ 10 ຫຼັງຄາ ແລະ ເລົ້າເຂົ້າສີ່ຫຼັງ. ຄາດຄະເນມູນຄ່າເສຍຫາຍ 269,510,000 ກີບ ແລະ ໃຫ້ການຊ່ວຍເຫຼືອເບື້ອງຕົ້ນ, ມອບເງິນສົດເປັນຈຳນວນເງິນ 108 ລ້ານກີບ ແລະ ເຄື່ອງໃຊ້ຄົວເຮືອນເຊັ່ນ ສັງກະສີ, ເຫຼັກຕະປູ, ຜ້າຫົ່ມ, ມຸ້ງ, ສາດ, ໝໍ້ແກງ, ໝໍ້ໜຶ້ງເຂົ້າ, ຖ້ວຍ, ບ່ວງ ແລະ ອື່ນໆ, ລວມມູນຄ່າ 3,733,000 ກີບ, ລວມມູນຄ່າທັງໝົດ 111,733,000 ກີບ. ພ້ອມດຽວກັນນີ້, ໃນລະຫວ່າງວັນທີ 30 ເດືອນເມສາ ຫາວັນທີ 2 ພຶດສະພາ 2025 ທ່ານ ບຸນໂລຍ ຈິນທະລາ ຄະນະປະຈຳພັກເມືອງ ໄດ້ນຳພາຄະນະ ໄດ້ແບ່ງປັນຈຸຊັບຊ້ອນພະນັກງານ, ທະຫານ, ຕຳຫຼວດ ແລະ ອົງການປົກຄອງບ້ານ ພ້ອມດ້ວຍປະຊາຊົນໃນບ້ານ ເປັນສອງທີມ ຄື ທີມທີໜຶ່ງ ລົງຊ່ວຍປະຊາຊົນສ້ອມແປງເຮືອນທີ່ເປ່ເພ ພ້ອມທັງອະນາໄມດ້ານທີ່ຢູ່ອາໄສ ແລະ ໃຫ້ການຊ່ວຍເຫຼືອດ້ານການແພດຢູ່ຈຸດເຂດນ້ຳຖ້ວມ ສຳເລັດ 90 ສ່ວນຮ້ອຍ. ທີມທີສອງ ໄດ້ສົມທົບກັບອົງການຈັດຕັ້ງບ້ານ ແລະ ຄອບຄົວຜູ້ເສຍຊີວິດ ຊອກຄົ້ນ ຄົ້ນຫາເປັນເວລາ 3 ວັນ, ໄດ້ພົບເຫັນສົບຜູ້ເສຍຊີວິດແລ້ວຈຳນວນຫົກສົບ ພ້ອມທັງມ້ຽນຄາບສົ່ງສະການຕາມຮີດຄອງຂອງບ້ານ ແລະ ຍັງສາມສົບແມ່ນກຳລັງຄົ້ນຫາ, ເຊິ່ງທາງການນຳເມືອງໄດ້ສະແດງຄວາມເປັນຫ່ວງ ໃຫ້ກຳລັງໃຈຄອບຄົວຜູ້ເຄາະຮ້າຍ, ຂໍໃຫ້ອຸ່ນອ່ຽງທຸ່ນທ່ຽງ ແລະ ຊ່ວຍເຫຼືອເຊິ່ງກັນແລະກັນ. ທາງພາກລັດເອງກໍຈະສືບຕໍ່ໃນການລະດົມວັດຖຸປັດໄຈຈາກພາກສ່ວນຕ່າງໆ ຊ່ວຍເຫຼືອບັນເທົາທຸກໃນຂັ້ນຕໍ່ໄປຕື່ມອີກ. ຜ່ອນຄຳກັບໄດນາເພ ຕ້ອງເຮັດແນວໃດ? ດຽວມາເບິ່ງກັນ. ປີໃໝ່ນີ້ໃຜຢາກໄດ້ຄຳ ຈະຊື້ເກັບກະດີ ຈະຊື້ໄປສົມມາຄົນທີ່ທ່ານຮັກກະໄດ້ ຂໍແນະນຳຊື້ຜ່ານໄດນາເພເລີຍ ເພາະບໍ່ຕ້ອງຈ່າຍເຕັມ ກໍໄດ້ຄຳມາໃສ່ແບບນີ້ເລີຍ. ງ່າຍໆ ພຽງແຕ່ເປີດບັນຊີກັບທະນາຄານອິນໂດຈີນ ກໍສາມາດເປີດວົງເງິນໄດນາເພໄດ້ແລ້ວ. ເມື່ອໄດ້ວົງເງິນແລ້ວ ກໍສາມາດນຳໄປໃຊ້ໄດ້ທັນທີ. ເວົ້າເຖິງຄຳແລ້ວ ຄິດວ່າທຸກຄົນໜ້າຈະຄິດເຖິງຄຳພູວົງເປັນອັນດັບແລກຄືກັນບໍ່? ກໍເພາະວ່າ ຄຳພູວົງ ຄຳດີ ຄຳຄຸນນະພາບ ແລະ ການບໍລິການທີ່ມາຈາກໃຈ. ແລະ ທີ່ສຳຄັນ QR ສະແກນຂອງ IB ຄູ່ ແມ່ນມີຢູ່ຄຳພູວົງທຸກສາຂາເລີຍເດີ້.